ຄລິບນີ້ຊິພາພີ່ພານ້ອງໄປທ່ຽວບ້ານໂພນດູ່ ຈະມາແວ່ຢູ່ນ້ຳໂດນ ໃນນ້ຳໂດນຂຶ້ນ ມາແວ່ໃຫ້ພີ່ໃຫ້ນ້ອງເບິ່ງລະດັບນ້ຳໂດນເນາະ ຂຶ້ນເຕັມພັງແລ້ວພີ່ນ້ອງ ເຕັມພັງແລ້ວ. ຟັງກັນແລ້ວ ທາງເຮົາຊິໄປກໍພຸ້ນແຫຼະ ບ້ານໂພນດູ່ເນາະ. ນີ້ສະພາບເສັ້ນທາງກໍໄດ້. ກ່ອນຈະໄປ ຊິພາພີ່ພານ້ອງມາຊົມເບິ່ງທາງນ້ຳຫ້ວຍແຂ້ເນາະ. ນ້ຳຫ້ວຍແຂ້ ຫຼືວ່ານ້ຳໜອງເທົາໄຫຼອອກຈາກຖ້ຳປາເສື່ອມ. ເສັ້ນທາງກະແລ້ວປີນີ້ພີ່ນ້ອງ ເພາະວ່າຖ້າເສັ້ນທາງເສັ້ນນີ້ກະເຂົ້າໄປຖ້ຳປາເສື່ອມ. ຄ່າປີ້ເຂົ້າຖ້ຳປາເສື່ອມລະແມ່ນຊາວຕ່າງປະເທດລະແມ່ນຄົນໜຶ່ງ 150,000 ເດີພີ່ນ້ອງ, ແຕ່ວ່າຄົນລາວເຮົາລະຄົນໜຶ່ງລະ 100,000 ກີບເນາະ, ຜູ້ໜຶ່ງ 100,000 ກີບ. ໂຕນີ້ກະລະດັບນ້ຳຫ້ວຍແຂ້ເນາະ ເປັນບ່ອນທີ່ວ່າຫາຢູ່ຫາກິນຂອງພໍ່ແມ່ປະຊາຊົນ. ນ້ຳຂຶ້ນກັນຫຼາຍແລ້ວພີ່ນ້ອງເນາະ ເພາະວ່າເພິ່ນເອົາປາໄດ້ 2-3 ວັນລະ ຝົນຕົກນ້ຳລົງຫຼາຍວັນລະ. ປານີ້ກະ ໂອ້ ໄດ້ທຸກຄົນພີ່ນ້ອງ, ແຕ່ວ່າມາມື້ນີ້ລະເພິ່ນກະປານ້ຳໂຍບລະປາຖອຍເນາະ ລະກະຄົນຈະເມືອໝົດທຸກຄົນເນາະພີ່ນ້ອງ. ທາງໜ້າກໍເປັນນາຂ້າງຊ້າງພີ່ນ້ອງ ລະກະຄົນບໍ່ມີມື້ນີ້ ເປັນວັນຈັນເນາະ ແຕ່ວ່າປາຖອຍແລ້ວ ຄືນນີ້ຫຼາຍ. ໄຫຼແຮງອີ່ຫຼີ ຈາກນ້ຳສົ່ງພະລັງອອກຈາກປາກທໍ່ນີ້ກໍໄດ້ ສັດດອກໆ. ບາງທີມື້ແລງນີ້ຝົນກະໜ່ຳລົງມານີ້ ຄົນນີ້ເຕັມໝົດໃນທີ່ນີ້ພີ່ນ້ອງ. ເລີກລາເລີກການກໍແມ່ນຮູ້ວ່າປາຂຶ້ນ ແລ້ວກໍແມ່ນຫຼັ່ງໄຫຼອອກມາໂລດ. ທົ່ງນາແຖວນີ້ດຳແລ້ວໝົດແລ້ວບໍເນາະ. ເພິ່ນດຳໄວ ແຕ່ວ່ານ້ຳກໍຂຶ້ນໄວ ກໍຖ້ວມໄວ ກໍລົງໄວເນາະ. ໂອ້ ດຳແລ້ວລະເນາະ ດຳແລ້ວໝົດ. ຍ່າງເລາະມາກ່ອນ. ຍ່າງເລາະມາກ່ອນພີ່ນ້ອງ. ໂອ້ ເລິກເຕີບເດ້ນີ້. ນ້ຳເວີນ ນ້ຳບຸນ. ອະລັງການອີ່ຫຼີພີ່ນ້ອງ. ທົ່ງນີ້ກໍດຳແລ້ວໝົດແລ້ວ ທົ່ງໂຕຫຼັກຊ້າງ ຜາຫຼັກຊ້າງ ຊິມີຢູ່ສອງທົ່ງ ສອງທົ່ງ. ໄປຕໍ່ບັດນີ້ ໄປເບິ່ງຄົນດູ. ສາຍຫ້ວຍແມ່ງອດອອກມາຕົກໃສ່ຫ້ວຍແຂ້ ຫ້ວຍແຂ້ກໍໄຫຼອອກຈາກໜອງເທົາ ໜອງເທົາກໍໄຫຼອອກຈາກກົ້ນຊ້າງ ຈາກຖ້ຳປາເສື່ອມ. ເປັນບ່ອນຫາຢູ່ຫາກິນຂອງຊາວເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ປານີ້ກໍອອກເປັນຍາມເດ້ ສ່ວນມາກລະເປັນວັນສິນເນາະ 7-8 ຄ່ຳ ຫຼືວ່າ 15 ຄ່ຳນີ້ ຫຼາຍອອກຈາກຖ້ຳປາ ທຸກໆຊະນິດຈະມີ. ເພິ່ນກໍປ່ອຍປາອອກມາຈາກຖ້ຳເນາະ. ຫົນທາງເຮົາຊິໄປນີ້ກໍພຸ້ນແຫຼະ ໄປກັບມື້ນີ້. ໄປເບິ່ງ ພາພີ່ພານ້ອງໄປເບິ່ງລະດັບຂົວຢູ່ຂົວໃໝ່ນີ້ນະ ເພິ່ນຊິຈັດແຫຼ່ງທ່ອງທ່ຽວໃໝ່ເນາະ ຢູ່ທາງບ້ານໂພນດູ່ ວ່າຊິລັດໄປທາງບັດທອກກໍເລີຍໄປບໍ່ໄດ້. ໄປ ໄປເລີຍ. ຖ້ຳລອດບໍ່? ອອກມາລອດຖ້ຳ ຕຶກແຮ່ພີ່ນ້ອງ. ສາຍຫ້ວຍແມ່ງອດຕົວນີ້ ຫ້ວຍແມ່ງອດ ສາຍຫ້ວຍແມ່ງອດນະ ອອກມາຈາກໜ້າຂ້າງຊ້າງ ນີ້ ນີ້. ເພິ່ນຢ້ານນ້ຳຖ້ວມ. ໄປກັນໄປກັນມາທາງຍາກ. ຫ້ວຍນ້ຳໃສຍັງບໍ່ມີນ້ຳເດ້ ເພິ່ນກະກຽມຊິເຮັດບ່ອນຫຼິ້ນນ້ຳທ່ອງທ່ຽວແລ້ວນີ້ ເຮັດຕູບ ເຮັດຕູບເຮັດຫຍັງແລ້ວນະ. ອັນນີ້ຄືຫ້ວຍນ້ຳໃສເນາະທ່ານຜູ້ຊົມ. ໄປທາງໜ້ານີ້ກະເປັນບ້ານໂພນດູ່ ຫຼືວ່າບ້ານນານິຍົມ ສອງຈຸດ. ອາໄສນ້ຳໄຫຼອອກຈາກຖ້ຳຫັ້ນແຫຼະ ເຂົາເຈົ້າກໍເຮັດຕູບ ເຮັດຕູບໄວ້. ຈຸດສາມແຍກນີ້ຈະເປັນແຍກໄປແຍກຊ້າຍມືນີ້ເປັນບ້ານນານິຍົມພີ່ນ້ອງ. ໂຕນີ້ກໍເລີ່ມມຸ່ງໜ້າເຂົ້າໄປທີ່ວ່າບ້ານ ອັນຫຍັງ ບ້ານທອກເນາະ ກາຍບ້ານທອກໄປແລ້ວ ແລ້ວກະໂຕນີ້ກະແມ່ນດົງທີ່ວ່າ ເພິ່ນເອີ້ນວ່າດົງຊ້າງໄຫ້ເນາະ ດົງຊ້າງໄຫ້ເນາະ. ເສັ້ນທາງໂຕນີ້ກະຍັງບໍ່ທັນປູຢາງພີ່ນ້ອງ ເພາະວ່າລໍມາໄດ້ 10 ກວ່າປີແລ້ວເນາະ. ແລ້ວເພິ່ນຈະປູເຂົ້າໄປທາງຖ້ຳປາເສື່ອມ ຫຼືວ່າຖ້ຳປາຜາເນາະ. ທາງນີ້ຖືວ່າຈຸດນີ້ຍັງບໍ່ໄດ້ປູ. ເສັ້ນດຽວນີ້ກໍຊິຮ່ວມໄປທາງເສັ້ນທາດເມືອງພອນ ແລະກະບ້ານໂພນດູ່ ແລະກະບ້ານນາສີເນາະ ແລະກະບ້ານທອກນາຍໍ. ບ້ານທອກນາຍໍກັບບ້ານທອກກະຕິດກັນເນາະພີ່ນ້ອງ ຊິແຍກອອກເປັນສອງບ້ານ ແຕ່ວ່າຊົນເຜົ່າບໍ່ແມ່ນ. ສ າວບ້ານໃນສ່ວນຫຼາຍເພິ່ນກະເຮັດໄຮ່ ແລ້ວກະເຮັດນາເປັນສ່ວນໜ້ອຍພີ່ນ້ອງ. ສ່ວນຫຼາຍກະແມ່ນເຮັດໄຮ່ ແລ້ວກະສວນມັນຕົ້ນ ທີ່ວ່າລາຍຮັບຢູ່ໃນບ້ານເພິ່ນ ບ້ານນາເສນີ້ເນາະ. ຄວາມຈິງລະບ້ານນາເສນີ້ ແຕ່ວ່າເຮົາຂ້າມໄປທ່າຝຣັ່ງນີ້ບໍ່ໄກພີ່ນ້ອງ ຂ້າມໄປປະມານບໍ່ຮອດຫຼັກເນາະ ຂ້າມນ້ຳໄປ ຂ້າມນ້ຳໂດນໄປ ແຕ່ວ່າບໍ່ຮອດຫຼັກ. ແຕ່ວ່າຍາມນີ້ກະຊິໄດ້ຂີ່ເຮືອເນາະ ຖ້າວ່າຢາກຂ້າມໄປທ່າຝຣັ່ງ. ທ່າຝຣັ່ງນີ້ກະໄດ້ຍິນຂ່າວວ່າຈັກໜ້ອຍກະປິດແລ້ວ ເພາະວ່າມັນເຂົ້າໄປບໍ່ໄດ້ພີ່ນ້ອງ ນ້ຳຖ້ວມ. ຜູ້ມາທ່ຽວມາຊົມກໍຖືວ່າເຂົ້າໄປບໍ່ໄດ້ ແລ້ວກໍເລີຍປິດເດີພີ່ນ້ອງ. ຈຸດເຮົາຊິໄປມື້ນີ້ກໍຖືວ່າໄປເບິ່ງບ່ອນແຫຼ່ງທ່ອງທ່ຽວຊິເຮັດໃໝ່ເນາະ ຫຼືວ່າບ່ອນເຮັດຂົວໃໝ່ເນາະ. ເພິ່ນເຮັດຂົວໃໝ່ມາແລ້ວມັນໝາດພີ່ນ້ອງ. ໄປເບິ່ງໄປລຸ້ນໄປຄອຍນຳກັນພີ່ນ້ອງວ່າຊິສວຍງາມກັນສ່ຳໃດເນາະ ຂົວໃໝ່ນີ້. ໃນເມື່ອກ່ອນລະກະໃຊ້ຂົວໄມ້ເນາະ. ເອົາ ໄປກັນເລີຍພີ່ນ້ອງ. ທາງເປື້ອນຂະໜາດພີ່ນ້ອງ ແຕ່ວ່າຊິພໍໄປໄດ້ເນາະ ແຕ່ກໍບໍ່ແນ່ໃຈ. ແຕ່ຄ້າຍຂົວແລ້ວນີ້ ບ່າວແປງບໍ່ທັນໄດ້ມາເນາະ. ແຕ່ຄ້າຍເພິ່ນເຮັດຂົວນີ້ແຫຼະ ຍັງບໍ່ໄດ້ມາຈັກເທື່ອເລີຍເນາະ. ເພິ່ນຊິເຮັດແຫຼ່ງທ່ອງທ່ຽວອີກ ຂຶ້ນອີກບ່ອນທີສາມວ່າຊັ້ນ. ເຫັນເພິ່ນຫຼຸດແລ້ວເນາະ ເຫັນເພິ່ນລົງເຟສ ແຕ່ວ່າປີນີ້ຊິບໍ່ທັນເນາະ ແຕ່ວ່າກຳລັງຫຼຸດທາງເຂົ້າໄປ. ທາງຍາກກໍພໍໄປໄດ້ຢູ່ພີ່ນ້ອງ ແຕ່ວ່າໄປທ່ານບັກພອນນີ້ລະຍັງບໍ່ແນ່ໃຈເນາະ ເພາະວ່ານ້ຳແຍ່ຂຶ້ນມານີ້ມັນຕ້ອງໄດ້ເອົາລົດຈັກໃສ່ເຮືອບັກເນາະ ເພາະວ່າຢູ່ທ່າຝຣັ່ງນີ້ມັນໄປບໍ່ໄດ້ເລີຍ. ຖ້າໄປໂພນດູ່ນີ້ອາດຊິໄປໄດ້ ຂ້ອຍເບິ່ງນະ ແຕ່ວ່າໄປເບິ່ງນຳກັນໃນນີ້ລະທ່ານຜູ້ຊົມ. ອັນນີ້ຄືບ້ານນາເສເນາະ ຮອດແລ້ວນີ້ພີ່ນ້ອງ ກໍໜໍ່ໄມ້ຫຼາຍໆນີ້ຮອດແລ້ວນີ້. ສີ່ແຍກບ້ານນາເສ ມີປ້າຍ ແຍກຊ້າຍມືນີ້ຊິໄປທາງທ່ານບັກພອນພີ່ນ້ອງ ນີ້. ເພິ່ນດຳໄຮ່ດຳນາກັນ ກະກຳລັງເລີ່ມດຳກະມີ. ໂອ້ ກະຊິແລ້ວລະກະມີເນາະພີ່ນ້ອງ ນ້ຳຫຼາຍຢູ່. ມັນເປັນນາວັງ ນາທ່າມ ນາໂດນ ມັນນ້ຳຂຶ້ນໄວ ເພິ່ນຈະດຳແຕ່ຫົວປີ. ທາງເຂດບ້ານບ່າວແປງລະ ຖືວ່າບໍ່ທັນມີນ້ຳ ເຫັນບໍ່? ເລີ່ມດຳກັນມາລະ. ໂຕນີ້ກະຊິບໍ່ໄດ້ເຮັດ ເພາະເປັນນາເຮື້ອ ເພາະວ່າຂ້ອຍມາທຸກປີກະບໍ່ເຫັນດຳເນາະ. ເຫັນເຮັດນີ້ງາມເດ້ພີ່ນ້ອງ ໜ້າທົ່ງນີ້ງາມ ເພາະວ່າມັນຕິດຜາເນາະ. ຂີ້ຝຸ່ນຂີ້ເຈຍຈະໄຫຼລົງມາຈາກຜານີ້ງາມໃນເຂົ້າ ຫຼືວ່າເພິ່ນຊິປ່ອຍໄວ້ໃຫ້ງົວກິນບໍ່ ແນວໃດກະບໍ່ຮູ້ ບ່າວແປງກະບໍ່ຮູ້ຊັດເຈນປານໃດເນາະ. ນີ້ຈຸດສີ່ແຍກ ແຕ່ວ່າຄົນບໍ່ຢູ່ເຮືອນເດີ. ອັນນີ້ໂຮງຮຽນ ໂຕນີ້ຊິໄປບ້ານອັນທ່ານບັກພອນ ທາງຊ້າຍມືນີ້. ບໍ່ຖ້ວມອີ່ຫຼີ. ນີ້ ບ້ານໂພນດູ່. ໂອ້ ງາມເວີຍ ງາມ ງາມ ງາມ. ອ້າວ ມັນແຕກເລີຍ. ຮະ? ໂອ້ ແຕກເຫີບເນາະ ແຕກເຫີບໄດ໋ນີ້ດິນ. ໄດ້ຍ້ອນເຮັດທັນປີນີ້ເນາະ ຂົວນະ ຊັ້ນລະແມ່ນບໍ່ໄດ້ໄຕ່ແທ້ ບໍ່ໄດ້ອັນນັ້ນ ຂົວໄມ້ໂຍເຍະໂຍເຍະນະ ບໍ່ກ້າເດ້ ນ້ຳຂຶ້ນລະ. ສູງພໍສົມຄວນ. ລະດັບນ້ຳກະສ່ຳນີ້ ແຕ່ວ່າເພິ່ນຍົກລະດັບຂົວຂຶ້ນ ແຕ່ວ່າບ່າວແປງນະຍັງບໍ່ໄດ້ມາ ບ່າວສອນນີ້ເພິ່ນມາສອງເທື່ອແລ້ວບໍ? ເທື່ອເຈົ້າເຮັດ ເທື່ອເຂົາເຮັດເຈົ້າກໍມາເນາະ ບໍ? ມາເລີຍ ເພາະວ່ານ້ຳເຕັມ. ຄັບ. ປະມານສາມໂຕນໄດ້ຢູ່ດອກ. ໃສ່ຮາວເຫຼັກຢ່າງດີເນາະ. ເພິ່ນເທຂົວຍົກຂຶ້ນ ເລີ່ມແຕກເຫີບແລ້ວເດ້ນີ້ພີ່ນ້ອງ. ເລີ່ມຢາກເຊາະ ຢາກແຕກ ຢາກແຍະແລ້ວເດ້. ຖ້າວ່າບໍ່ມີຂົວນີ້ ຂີ່ເຮືອນີ້ກະຍາກ ການໄປການມາເນາະ. ຊາວບ້ານໂພນດູ່ເຮົາຂ້າມໄປຂ້າມມາກະຍາກ ບາດນີ້ກະສະດວກສະບາຍ. ແຕ່ວ່າຂົວນີ້ກະຊິບໍ່ຮອງຮັບນ້ຳໜັກຫຼາຍປານໃດພີ່ນ້ອງ ປະມານ ເພິ່ນກະບໍ່ໄດ້ຂຽນກຳນົດເນາະ ກະຊິບໍ່ເກີນສາມໂຕນເນາະ. ຫົກລໍ້ອາດຊິໄດ້ ແຕ່ 10 ລໍ້ນີ້ຊິບໍ່ໄດ້. ໄປເບິ່ງພາກນັ້ນບາດນີ້. ກອງເອເລ່ ເສົາໄມ້ເກົ່າຈະໃຊ້ໄມ້ດູ່ເນາະ ຕອນນັ້ນໄມ້ບໍ່ອຶດ ດຽວນີ້ໄມ້ດູ່ກໍຈະອຶດແລ້ວ ມີແຕ່ໄມ້ດູ່ບໍ່ຈັກນີ້. ຖ້າເປັນໄມ້ຄຳພີນີ້ແມ່ນຫາຍໄດ໋ນີ້ທ່ານຜູ້ຊົມ ບໍ່ໄດ້ວ່າໜັກໄດ໋ນີ້ ບໍ່ໄດ້ເຫຼືອໄດ໋ນີ້. ໄມ້ຄຳພີໂລໜຶ່ງລະ ໂລລະ 100 ຫຼຽນ 200 ຫຼຽນ 300 ຫຼຽນ 400 ຫຼຽນແລ້ວ ສົມມຸດເນາະ. ໂຕນີ້ກໍໜ້າຊິບໍ່ແມ່ນເນາະ ບໍ່ແມ່ນເສົາໄມ້ດູ່ດອກ ໄມ້ເນື້ອໃໝ່. ໂອ້ ຫຼາຍເຕີບພີ່ນ້ອງ ຫຼາຍເຕີບ. ມາຮອດນີ້ລະຫັນເບິ່ງ ກັບຄືນເບິ່ງຂົວ ສວຍງາມຢູ່ເດ້. ພາພີ່ພານ້ອງໄປເລາະເບິ່ງໃນບ້ານໂພນດູ່ໜ້ອຍໜຶ່ງ ແລ້ວກໍພາພີ່ພານ້ອງກັບບາດນີ້. ມັນຊິເປັນໂພນດູ່ ແລ້ວກໍໂພນດູ່ທົ່ງ ໂພນດູ່ ໂຕນີ້ສອງບ້ານ ຂຶ້ນບ້ານດຽວໃນບ້ານອັນດຽວກັນ ແຕ່ວ່າເພິ່ນແຍກເປັນສອງບ້ານເນາະ. ແຕ່ວ່າຄົນຊິຢູ່ເຮືອນ ຫຼືບໍ່ຢູ່ເຮືອນ ເຮົາກໍຊິກະເທີນໄດ້ມາ ແລ້ວໄປເກັບບັນຍາກາດໃຫ້ພີ່ໃຫ້ນ້ອງເຫັນຊະ. ກະເທີນໄດ້ເຂົ້າມາລະ ຈັກໜ້ອຍນ້ຳຖ້ວມລະໄປບໍ່ໄດ້. ແຕ່ວ່າມື້ໜ້າຊິໄດ້ໄປທາດເມືອງພອນ ວ່າຊິໄດ້ເອົາລົດຈັກຂຶ້ນເນາະ ເພາະວ່າຊ່ວງນີ້ບ່າວແປງກໍຍັງບໍ່ໄດ້ດຳນາ. ຖ້າດຳນາລະມັນກໍຊິໄດ້ບໍ່ໄດ້ໄປເນາະ ເຫັນບໍ່ ດຳນາແລ້ວ. ກໍເຄີຍມາຖ່າຍຢູ່ເນາະ ບ່າວແປງກໍໄດ້ ແຕ່ວ່າເຫິງລະບໍ່ໄດ້ມາ ລະກໍມາຖ່າຍຄືນ. ຮອດແລ້ວພີ່ນ້ອງ ເພິ່ນກຳລັງປັກດຳກັນ ຜູ້ແລ້ວກໍແລ້ວແຫຼະ. ອັນນີ້ຄືບ້ານໂພນດູ່ ແຍກອອກມາເປັນສອງບ້ານ ໂພນດູ່ ຫຼືວ່ານາດູ່ ຕົວນັ້ນກໍບ້ານໂພນ ຕົວນີ້ກໍນາດູ່. ກຳລັງເລີ່ມດຳກັນຢູ່ ກໍມີ ທາງນີ້ເພິ່ນດຳໄວເນາະ ທາງບ້ານຖ້ຳບ້ານຕານລະຍັງດຳບໍ່ຫຼາຍ ອັນນີ້ກໍຊິແລ້ວກ່ອນ. ວິດີໂອນີ້ກະຊິໄດ້ຂໍອຳລາພາຈາກ ຂໍປິດຄລິບໄວ້ພຽງສ່ຳນີ້. ວິດີໂອໜ້າຊິໄປຫາບ່ອນດີໆໃຫ້ພໍ່ໃຫ້ແມ່ເບິ່ງ. ຝາກເຂົ້າໄປເປັນກຳລັງໃຈທາງພີ່ນ້ອງຊາວໄທເຮົາ ຫຼືວ່າທາງຕ່າງປະເທດເນາະ ເຂົ້າມາຊົມຄລິບໃໝ່ໆ ພີ່ນ້ອງເຮົາ ສະໜັບສະໜູນກັນ ບ່ອນມີກຳລັງຈິດກຳລັງໃຈເຮັດຄລິບຕໍ່ໄປ. ຄລິບນີ້ກໍຄຳວ່າສະບາຍດີ ໄປກ່ອນພີ່ນ້ອງ.